ແບບໃດນີ້ນ້ອງ? ຢູ່ເທິງເຮືອນນະ? ນອນຢູ່ນີ້ແຫຼະ. ອະນຸຍາດຂຶ້ນໄປເບິ່ງໄດ້ບໍ່? ໄດ້. ໄປ ໄປ ໄປຕິ ໄປ ໄປເບິ່ງທາງເຮືອນ. ໂອ້ ເພິ່ນນອນຢູ່ຫັ້ນ ພີ່ນ້ອງເນາະ. ສະອາດດີເນາະ. ໂດຍ ໂລ່ງສະບາຍຢູ່. ເຈົ້າເຮັດວຽກຫຍັງຊັ້ນລະ? ໄປໄຮ່ ໄປໄຮ່ບໍ່? ໄຮ່ ໃກ້ບໍ່ໄຮ່ຢູ່ເຈົ້າ? ນີ້ໃກ້ເຮືອນ. ໃກ້ນີ້ ໃກ້ເຮືອນ. ໂອ້ ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາ ເປັນອີກຄອບຄົວໜຶ່ງທີ່ໜ້າສົນໃຈ ພີ່ນ້ອງເນາະ. ທາງບ່າວລີໄດ້ພົບພໍ້ນ້ອງເພິ່ນໃນລະຫວ່າງທີ່ນ້ອງເພິ່ນໄປຫານ້ອງປັອບປີ້ວ່າຊັ້ນຊະເນາະ. FC ປ້າລຸງກໍຄືຊິຢາກໃຫ້ມາເບິ່ງເຮືອນນ້ອງເພິ່ນຫຼາຍຢູ່ ພີ່ນ້ອງເນາະ. ທາງບ່າວລີເພິ່ນກໍຄືຊິຍັງບໍ່ວ່າງ ທາງເຮົາກໍເລີຍລ່ວງໜ້າເຂົ້າມາກ່ອນວ່າຊັ້ນຊະ ພີ່ນ້ອງເນາະ ພ້ອມທັງບ່າວລາວສະຕູດິໂອ. ນ້ອງລຽງ ພີ່ນ້ອງເນາະ. ເມື່ອກີ້ກໍນ້ອງເພິ່ນກໍໄປເຝົ້າໄຂ້ໝູຢູ່ທີ່ບ້ານນ້ອງປັອບປີ້ ພີ່ນ້ອງເນາະ. ໄປແຕ່ເຊົ້າໆ ໄປໂຮງແພດໂຮງໝໍ ກໍມີແຕ່ນ້ອງເພິ່ນນີ້ແຫຼະພາໄປເນາະ. ທາງນ້ອງລຽງເພິ່ນກໍບໍ່ຄ່ອຍວ່າງປານໃດເນາະ ລ້ຽງຫຼານຊ່ອຍເອື້ອຍໄພ້ວ່າຊັ້ນຊະເນາະ. ເອື້ອຍໄພ້ເພິ່ນໄດ້ລູກຝາແຝດເນາະ. ເນາະ ເອົ້າ ນີ້ກໍເປັນອີກເຄສໜຶ່ງທີ່ທາງບ່າວບຸນເພິ່ນໄດ້ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນເນາະ. ແຕ່ຕອນນັ້ນນ້ອງເພິ່ນຍັງອາຍ ນ້ອງເພິ່ນຍັງບໍ່ໄດ້ຮູ້ຈັກອອກກ້ອງຊ້ຳ ພີ່ນ້ອງເນາະ. ແຕ່ຮອບນີ້ທາງບ່າວລີໄປພໍ້ເພິ່ນເນາະ ກໍເລີຍໄດ້ຕາມມາເຮືອນນ້ອງເພິ່ນ ພີ່ນ້ອງເນາະ. ເອົ້າເນາະ ກ່ອນອື່ນເຮົາມາເບິ່ງ ເດີ ພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ເອົາ ເຂົ້າໄປທຳຄວາມຮູ້ຈັກກັບນ້ອງເພິ່ນອີກເທື່ອໜຶ່ງກໍແລ້ວກັນ ພີ່ນ້ອງເນາະ. ໂດຍ ສະບາຍດີທາງນ້ອງລຽງ ສະບາຍດີເດີ ເດີ ໂດຍ ສະບາຍດີລະ. ລາວໄຫ້ ລາວເຫັນຂ້ອຍເມື່ອກີ້ນີ້ ພີ່ນ້ອງເນາະ. ປ້າ ນ້ອງມັນຄືຂຶ້ນມື່ນມ່ານຂຶ້ນນະ. ຈັ່ງຊັ້ນ ເພາະລາວຍັງບໍ່ເລີກ ຍັງບໍ່ເຄີຍເຫັນຂ້ອຍເລີຍ. ລາວວ່າບໍ່ມີຫຍັງມາຝາກ ມີແຕ່ນົມແລະກະຊອຍ. ໃຊ່ລະ ຈ້າ ຂາວນະລູກລາວເນາະ. ແມ່ນໆ ນ້ອງເພິ່ນເປັນຫຍັງ ຄັນບໍ່? ເປັນມື່ນມ່ານ ແມ່ນຫຍັງກັດເພິ່ນນະ ໃນໜ້ານະ ແບບວ່າຍຸງກັດລາວບໍ່? ບໍ່ແມ່ນ ຢ້ານບົ້ງ. ເປັນມື່ນມ່ານບໍ່? ຈັກ ບໍ່ ຢ້ານລາວໄປຫຼິ້ນ ໄປຖືກໃບມົງໃບໄມ້ ຢ້ານມັນມີແບບວ່າ ຕໍຫຍ້າມັນຕ່ຳຕິ. ແມ່ນໆ ລາວຢ້ານເຂົາໄດ້ຈ້າເຂົາລີກະ ເຖິງໜ້າຜົມຈະເໝືອນໂຈນ ຜົມກ່ອນໂຈນ. ບໍ່ ຢ້ານບ່າວເຜິ້ງນີ້ ຄົນນ້ອຍຢ້ານບ່າວເຜິ້ງແລ້ວ. ຂ້ອຍກໍເລີຍລີ້ຢູ່ ພີ່ນ້ອງເນາະ. ລົມກັນດີໆກັບລາວ ລາວຍັງບໍ່ເຫັນຢ້ານຂ້ອຍຢູ່. ຂ້ອຍລີ້ກໍຢ້ານມາບັງກັນເດ້ ປົກກະຕິນີ້ຊິຖືກກັບຂ້ອຍເດ້. ຫວານບໍ່ຕ້ອງຢ້ານລູກ ບໍ່ຕ້ອງຢ້ານບ່າວເຜິ້ງດອກ. ເບິ່ງນຳບ່າວຊິເອົາໝວກມາໃຫ້ເດີ ໝວກຕິດລົດມາຢູ່ເນາະ. ຢ້ານບ່າວເຜິ້ງ ໂອ້ຍ ຄົນນ້ອຍ ພີ່ນ້ອງເອີຍ ເນາະ. ມາເມື່ອກີ້ນີ້ກໍຢ້ານໄຫ້ເດ້. ຢ້ານບ່າວເຜິ້ງນີ້. ແມ່ນ. ເອົາ ບັດຂ້ອຍມາລາວກໍບໍ່ເຫັນຢ້ານ. ຫັ້ນແຫຼະ ຍັງວ່າຢູ່ ເຈົ້າກໍຢ່າເວົ້າຫຼາຍເທື່ອກວ່າອາຈານ. ລະ ໃສ່ໝວກ. ຂອບໃຈ. ໃສ່ໝວກງາມໆ. ນີ້ຍັງຄືຝຣັ່ງນ້ອຍບາດນີ້ເນາະ. ລາວໂຕຂາວເນາະ. ດຽວຊິເລືອກເບິ່ງເສື້ອເດີ ຖ້າວ່າໂຕພໍດີຊິເອົາມາໃຫ້ຫຼານເຈົ້າເນາະ. ເອົາ ຖາມທີ່ໄປທີ່ມາອີກກ່ອນ. ໂດຍ. ກໍຄືເຈົ້າຢູ່ເຮືອນຫຼັງນີ້ບໍ່ນ້ອງ? ໂດຍ. ເອົາ ພໍ່ກັບແມ່ເດ້ຊະ? ພໍ່ກັບແມ່ຢູ່ຄົນລະຫຼັງ. ຢູ່ຄົນລະຫຼັງກັບເຈົ້າ. ເຮົາຢູ່ກັບອ້າຍກັບເອື້ອຍ ເຮົາຫຼານ. ອໍ ເຈົ້າ ເຮືອນຫຼັງນີ້ຢູ່ຈັກຄົນຫຼັງ? ຫ້າ. ຫ້າ ມີເອື້ອຍໄພ້ ແລ້ວກໍລູກລາວ. ໂອ້ ພໍດີບວກກັບນ້ອງເພິ່ນກໍເປັນຫ້າຄົນເນາະ. ອໍ ແມ່ນລະ ແມ່ນລະ ພີ່ນ້ອງ. ເອົາ ພໍ່ລາວໄປໃສຊະນີ້? ໄປເຮັດວຽກຢູ່ກະຕູບ ແລ້ວໄປກໍ່ສ້າງ ກໍ່ເຮືອນ. ອໍ ຢູ່ບ້ານກະຕູບພຸ້ນ ພີ່ນ້ອງເນາະ. ຕິດຊາຍແດນຫວຽດເນາະ ບ້ານກະຕູບເນາະ. ໂດຍ. ໄປເຮັດງານກໍ່ສ້າງເນາະ. ເດືອນເທົ່າໃດເຂົາເຈົ້າໃຫ້ ເປັນເດືອນບໍ່ ຫຼືເປັນມື້? ເປັນມື້. ມື້ລະແສນປາຍແລ້ວເນາະ. ເຮັດນຳຫວຽດບໍ່? ເຮັດແບບກັບຄົນລາວເທິງນີ້ແຫຼະ. ຄົນລາວເທິງຄືກັນບໍ່? ໂດຍ. ໂອ້ ໂດຍໆ ກໍຄັ້ງແລກພີ່ນ້ອງເຂົ້າມາຫາທາງນ້ອງ ນ້ອງລຽງ. ນ້ອງລຽງນີ້ ລຽງສອງເດ້ນີ້. ແມ່ນ ບໍ່ແມ່ນນ້ອງລຽງຜູ້ເດີພີ່ນ້ອງ. ໂດຍ ຄົນລະລຽງ ຄົນລະລຽງເດີ. ອັນນັ້ນລຽງບ້ານກະດັບ. ເອົາ ເອື້ອຍເພິ່ນຊື່ແນວໃດຊະ ເອື້ອຍນະ? ເນາະ ເອື້ອຍພຸດເນາະ ພຸດພະຫັດນີ້ບໍ່? ລາວອາຍຸເທົ່າໃດ ຮ້ອງລາວເອື້ອຍນະ? ຈັກປີລະເຈົ້າ? 22. ເຈົ້າເທົ່າໃດ? 27. ເຈົ້າ 27 ປີ. ໂອ້ ໂຕ ພີ່ນ້ອງເນາະ ຂໍອະນຸຍາດເອີ້ນນ້ອງກໍແລ້ວກັນເດີເນາະ. ນ້ອງ ໂອ້ ເພິ່ນໄດ້ລູກສອງຄົນແລ້ວ. ສາວພຸດເນາະ. ສາວພຸດເນາະ. ເພິ່ນມີລູກແລ້ວ. ໂດຍ ອັນນີ້ກໍຊິເອີ້ນນ້ອງກໍແລ້ວກັນເນາະ. ໂດຍ. ນ້ອງຍັງລຽງ ເຈົ້າເຂົ້າໂຮງຮຽນຢູ່ບໍ່ນ້ອງ? ບໍ່ໄດ້ເຂົ້າເລີຍ. ໂດຍ. ຫ້ອງໃດກໍບໍ່ໄດ້ເຂົ້າ. ສະແດງວ່າອ່ານໜັງສືບໍ່ອອກ. ໂດຍ. ໂດຍເນາະ. ເປັນແນວໃດນ້ອງຄືບໍ່ເຂົ້າ? ແບບວ່າມັນ ເຂົ້າຢູ່ ແຕ່ແບບຍັງນ້ອຍໆນະ ແລ້ວເຂົ້າແບບຮຽນແຕ່ຕອນເຊົ້າ ແບບຕອນແລງກໍໄປຂາຍໝາກອຶ ໝາກເຂືອ ໝາກເຜັດ ກໍພໍດີຕົກຫ້ອງຕະຫຼອດ. ໄປຂາຍຢູ່ບ້ານໃດ? ຕອນນ່ະເຮົາຍັງຢູ່ຊາຍແດນເດ້ ເຮົາມາຍ້າຍນີ້ຫາກະຫວ່າງ 5-6 7 ປີແຫຼະຢູ່. ເອົ້າ ແຕ່ກີ້ເຈົ້າຢູ່ບ້ານຊາຍແດນບໍ່? ໂດຍ. ຢູ່ຕະຫຼາດ. ເປັນແນວໃດຄືໄດ້ຍ້າຍມາຢູ່ພີ້ຊະ? ຍ້າຍບໍ່ມີດິນເຮັດເດ້ ກໍຍ້າຍຢູ່ພີ້ອີກ. ບັດມານີ້ໄດ້ໃສລະ ເຮັດດິນໃຜຊະເດ້? ດິນຂອງນ້າສາວ. ເອົາ ບໍ່ໄດ້ແມ່ນດິນຂອງຊຸມເຈົ້າເອງນະຊະ? ບ່ອນຊຸມເຈົ້າປູກເຮືອນນີ້ບໍ່ແມ່ນບໍ່? ດິນອັນນີ້ນະ ກໍບໍ່ ສ່ຳບໍ່ແມ່ນແຫຼະ ຍັງດິນນ້າບ່າວອີກ ແມ່ເຖົ້າ. ເພິ່ນຍັງບໍ່ໄດ້ແບ່ງກັນ? ຍັງບໍ່ໄດ້ແບ່ງວ່າເປັນດິນຊຸມເຮົາຫຼືບໍ່. ອໍ ກໍມາຂໍຢູ່ອາໄສນຳເພິ່ນຊື່ເນາະ. ອະນາຄົດກໍຕ້ອງແບ່ງກັນເນາະ ແບບວ່າພໍ່ເຖົ້າແມ່ເຖົ້າຍັງຢູ່ບໍ່? ພໍ່ເຖົ້າເຮົາຫາກໍເສຍຫວ່າງ ເສຍໄປແລ້ວ ເດືອນ 11 ນີ້. ແມ່ເຖົ້າເດ້ບັດນີ້? ແມ່ເຖົ້າຍັງ ຍັງຢູ່. ເພິ່ນຊິແບ່ງໃຫ້ຢູ່ບໍ່ຊະ? ກໍບໍ່ຮູ້ຄືກັນ. ສົມມຸດວ່າປູກເຮືອນປູກຊານຫັ້ນນະ ເຂົາກໍ ຢ້ານເຂົາກໍແບ່ງຢູ່ເນາະ. ກໍຕ້ອງແບ່ງແຫຼະ ເປັນລູກເປັນເຕົ້າເນາະ. ໂດຍ. ຫຼານບໍ່ແມ່ນບໍ່? ບໍ່ ເວົ້າອັນນັ້ນແຫຼະ ຕ້ອງແບ່ງໃຫ້ພໍ່ໃຫ້ແມ່ລາວຫັ້ນນະ. ພໍ່ແມ່ ຂອງພໍ່ແມ່ເພິ່ນເດ້. ທາງພໍ່ແມ່ ແລ້ວບັດຕໍ່ໄປກໍພໍ່ແມ່ກໍແບ່ງໃຫ້ລູກ ສົມມຸດວ່າເພິ່ນຊິໃຫ້ກໍໄດ້ ສົມມຸດບໍ່ໃຫ້ ເຮົາກໍຫາເງິນຊື້ເອງແຫຼະເນາະ ເຮັດແນວໃດຊະເນາະ. ເອົາເນາະ. ເພິ່ນລ້ຽງໃຫຍ່ແລ້ວເດ້. ໂດຍ. ຄົນຊາຍແດນສ່ວນມາກຊິເກັ່ງເດ້ອາຈານ. ແມ່ນ. ເພິ່ນຊິສະຫຼາດເດ້. ຂ້ອຍບໍ່ ຂ້ອຍມາຄັ້ງແລກ ຂ້ອຍກໍຍັງຄິດວ່າລາວຄືເວົ້າລາວຊັດເຈນເດ້. ລາວຄື ຂ້ອຍຍັງຄິດວ່າລາວເປັນຄົນສະຫວັນເດ້. ແມ່ນ ບໍ່ຄິດວ່າລາວເປັນຄົນແບບວ່າລາວເທິງຫັ້ນນະ. ໂດຍ. ແຕ່ວ່າລາວເວົ້າລາວຊັດເຈນຫັ້ນນະ ກໍຄືແບບເຈົ້າຢູ່ນຳຄົນລາວຫຼາຍເນາະ. ຢູ່ຄົນລາວແບບເຮົາໄປເຮັດວຽກເດ້ ຕອນຢູ່ຊາຍແດນ ເທື່ອກໍຢູ່ສະຫວັນ. ໂອ້ ເຄີຍລົງໄປເຮັດວຽກຢູ່ສະຫວັນບໍ່? ໂດຍ. ໄປເຮັດຫຍັງຢູ່ສະຫວັນ? ເທື່ອກໍເປັນແມ່ບ້ານນີ້ແຫຼະ. ອໍ ເປັນແນວໃດຊ່ວງນີ້ຄືບໍ່ເຫັນໄປຊະ ແບບວ່າ ເອົາຫຼານ ເອົາຫຼານ ເອົາຫຼານຊ່ອຍອັນພີ່ນາງບໍ່? ພີ່ເອື້ອຍເນາະ. ເອື້ອຍ. ເອີ້ນພີ່ເອື້ອຍບໍ່ອາຈານ? ແມ່ນພີ່ເອື້ອຍແຫຼະເນາະ. ໂດຍ. ເມື່ອຍເດ້ເນາະ ລູກແຝດເນາະ. ເອື້ອຍເພິ່ນບໍ່ ອັນເນາະ ອັນສາວເພິ່ນບໍ່ປາກເນາະ. ລາວກໍດື້ບໍ່? ລາວກໍດື້ບໍ່? ໂອ້ຍ ເດັກນ້ອຍນີ້ ດື້ແຫຼະ ເມື່ອຍເອົາ. ເອີຍ ເຫັນຊຸມຂ້ອຍກໍເລີຍບໍ່ດື້ປານໃດເນາະ. ຢ້ານແຫຼະ. ເອີ ຢ້ານ. ໂອ້ ເຫັນຂ້ອຍຍັງຢ້ານຄັກ. ຍັງບໍ່ເລີງເນາະ. ອັນນີ້ເພິ່ນລືມກໍເພິ່ນຊິຢ້ານ ມາແລ້ວກໍຂໍກິນຂະໜົມແລ້ວ. ເບິ່ງໃນປົບແລ້ວ. ເອີ ລີ້ຢູ່ຫຼັງ. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງອັນນີ້? ນີ້ເອື້ອຍ ນີ້ນ້ອງ. ໂອ້ ຜູ້ນີ້ເປັນ ນີ້ເກີດຢູ່ບ້ານດົງ. ອັນນີ້ອອກສຸດທ້າຍແລ້ວນີ້ເນາະ. ນີ້ ໂຕນີ້ນະ ເຂົາຜ່າ. ອໍ ອອກສຸດທ້າຍນີ້ເນາະ. ອໍ ອອກສຸດທ້າຍນີ້ຕ້ອງເປັນເອື້ອຍນີ້ເນາະ. ແມ່ນ ອອກສຸດທ້າຍເປັນເອື້ອຍແລ້ວເນາະ. ເພາະວ່າເຫິງເດ້. ເອົາ ທຸກຄົນເອົານະ. ໂອ້ ມີລູກແຝດເນາະ ມີບາດດຽວເລີຍ ຈົບເລີຍເນາະ. ຍັງຊິມີອີກຢູ່ບໍ່? ຕາພຸດ ຍັງຊິເອົາອີກຢູ່ບໍ່ລູກນະ? ຍັງຊິເອົາ. ເຈົ້າຊິເອົາອີກຈັກຄົນ? ຢ່າບອກວ່າເປັນແຝດອີກ ອອກມາບັດນີ້ເນາະ. ເຈົ້າຊິເອົາອີກຈັກຄົນ ຕາພຸດ? ຂ້ອຍເບິ່ງນີ້ຢ້ານສີ່ຫ້າພຸ້ນ. ປະມານຫົກ ອາຈານນີ້. ຮະ? ຫົກ ຂ້ອຍວ່າ. ກະວ່າຊິເອົາຈັກຄົນ? ຊິນະແມ່ອື່ນເອງ. ເອົາອີກສອງຄົນ. ສອງກໍເປັນສີ່ ແມ່ນແລ້ວ ເອົາແລ້ວ. ກໍຊິເອົາອັນເທື່ອລະສອງບໍ່ຈັກ. ຢາກໄດ້ຊາຍບັດນີ້ເນາະ ມີຍິງກໍຕ້ອງມີຊາຍ. ຜູ້ນີ້ບໍ່ໃຫ້ ຜູ້ນີ້ບໍ່ຢ້ານເນາະ. ແລ້ວແຕ່ບຸນເດ້ພີ່ນ້ອງເອີຍ ຄັນວ່າເພິ່ນເກີດມາອາດຊິແບບໄດ້ຜູ້ຍິງໝົດກໍມີເນາະ. ຄອບຄົວມັນມີແຕ່ລູກຜູ້ຍິງໝົດບໍ່? ຜູ້ຊາຍບໍ່ມີບໍ່? ຄອບຄົວອັນທາງພໍ່ແມ່? ມີສອງຄົນ. ມີຢູ່ເນາະ. ໄດ້ຢູ່ ໄດ້ຢູ່ຊະເນາະ. ເຮົານະລູກຜູ້ຍິງເບິດ ເຮົາກໍໄດ້ຍິງສອງເລີຍ. ບັດນີ້ຢາກໄດ້ຜູ້ຊາຍບັດ ຈັກຊິໄດ້ລ້ຽງຫຼືບໍ່ ເຖົ້າແລ້ວ ອາຍຸບໍ່ໄຫວແລ້ວ ພີ່ນ້ອງເອີຍ. ເອົ້າເນາະ ກັບມາເຂົ້າເລື່ອງນ້ອງລຽງກັນຕໍ່ອີກ ພີ່ນ້ອງເນາະ. ຖາມທີ່ໄປທີ່ມາລາວອີກກ່ອນ. ຫຼ້າ ລຸກດູລູກ ອັນນ່າ ຫວານ ຊື່ຫວານແລ້ວບໍ່? ວຸ້ນ. ວຸ້ນ. ວຸ້ນ ວຸ້ນ. ບຸນຫຼືວຸ້ນ? ວຸ້ນ. ວຸ້ນ. ວຸ້ນ ວຸ້ນ. ອໍ ວຸ້ນເສັ້ນ ວຸ້ນຫຍັງນີ້? ອັນຜູ້ນີ້ເດ້ຊະ? ຫວານ. ວຸ້ນເສັ້ນ. ນ້ອງວຸ້ນ ນ້ອງຫວານ ເອື້ອຍເປັນວຸ້ນ. ວຸ້ນເສັ້ນ. ໂດຍເນາະ. ເອີ ຄືກັນເນາະ ລູກແຝດນີ້ ເຮົາກໍຢາກໄດ້ຄືກັນເຈົ້ານີ້ເນາະ. ເບິ່ງ ມີຕຳໜິໝ່ອງໃດ? ອໍ ຂ້ອຍຮູ້ແລ້ວນີ້ ມີຕຳໜິໝ່ອງນີ້ນີ້. ໝ່ອງໃດ? ນີ້ ຄົນນີ້ຊິມີໝ່ອງເສັ້ນໝ່ອງນີ້ ແຕ່ວ່າໝໍນີ້ບໍ່ມີປານໃດນີ້. ອໍ ໝໍວຸ້ນນີ້ບໍ່ມີ. ອໍ ຍັງນ້ອຍ ແຕ່ໃຫຍ່ມາກໍຫາຍໄປ. ໝໍນີ້ຊິມີເສັ້ນອັນນີ້ເດ້. ໃຫຍ່ມາກໍຫາຍໄປ. ຕ້ອງມີຕຳໜິເດ້ ອັນຝາແຝດກໍໄດ້ ບໍ່ໄດ້ຄືກັນເບິດເດ້ ບ່າວເຜິ້ງເອີຍ ຕ້ອງມີຕຳໜິຄືກັນ. ແຂນເຂົາຕົວນັ້ນ. ເອີ ໜ້າຮັກເນາະ ຂາວອີ່ຫຼີ. ໂອ້ ລູກແຝດພີ່ນ້ອງເອີຍເນາະ. ກໍຄືມີລາວຄົນແລກນີ້ລະວະ ທີ່ວ່າມີລູກແຝດຢູ່ໃນໝູ່ບ້ານຕະກີ້ນີ້? ມີ ມີອີກ ມີອີກ ຢູ່ໃສບັດນີ້? ແຕ່ໃຫຍ່ແລ້ວ ເຂົາຈົນຍ່າງຈົນໄດ້ແຫຼະ 5-6 ປີແລ້ວ. ຜູ້ຊາຍ ຜູ້ຊາຍກັບຜູ້ຍິງນະ. ຜູ້ຊາຍກັບຍິງ ຜົວເມຍເນາະ. ແຝດຊາຍຍິງ ແຝດຍິງແຝດຊາຍ. ຄືວ່າເອີ້ນວ່າຜົວເມຍ ໂອ້ຍ ຕ້ອງແຕ່ງເນາະ. ອ້າວ ຕ້ອງແຕ່ງແຫຼະ ແຕ່ງ ເພາະວ່າຖ້າຜູ້ໃດຜູ້ໜຶ່ງເຈັບປ່ວຍມາແລ້ວມັນຊິບໍ່ດີຫັ້ນນະ. ບໍ່ຢູ່ບໍ່? ແມ່ນ ຊິຢູ່ ໂດຍ ບໍ່ເປັນສຸກເນາະ. ໂດຍ ແລ້ວເພິ່ນໄດ້ແຕ່ງງານກັນບໍ່? ໄດ້ຜູກແຂນບໍ່? ຫຼືວ່າບໍ່ໄດ້ເຮັດ? ແຝດນີ້ ແຝດທີ່ເຈົ້າເວົ້ານີ້ ບໍ່ຮູ້ກັນ ເຂົາຍັງເດັກນ້ອຍ. ຍັງນ້ອຍໆ ຍັງ ເຮັດກໍຕ້ອງເຮັດຕອນຍັງນ້ອຍເນາະ. ແມ່ນ ເຮັດຕອນຍັງນ້ອຍນີ້ແຫຼະ. ແຕ່ເຂົາໄປໃສນັ້ນ ອັນນີ້ເຂົາກໍຈັບມືກັນຢູ່. ເຂົາໄປນຳກັນ ຈັບມືກັນຍ່າງຕະຫຼອດເລີຍ. ໂດຍ. ຖືກກັນຢູ່ບໍ່ສະ ສອງຄົນນີ້ ນ້ອງວຸ້ນກັບນ້ອງຫວານນີ້? ເທື່ອກໍຖືກກັນ ເທື່ອກໍຜິດກັນ. ບາງມື້ກໍຖືກ ບາງມື້ຜິດກັນ. ເອີເນາະ ເອົ້າ ກໍຊິໃຫ້ນ້ອງເພິ່ນພາຍ່າງເລາະເບິ່ງບໍ່ຊະ? ເບິ່ງຮອບໆບ້ານນ້ອງເພິ່ນບໍ່ຊະ? ເນາະ ຫຼືແນວໃດ? ປຸກດົນແລ້ວບໍ່ເຮືອນຫຼັງນີ້ຊະນ້ອງ? ແຕ່ເຮົາຍ້າຍຢູ່ໄດ້ ຈັກປີແລ້ວ? ໄດ້ແລ້ວ 5-6 ປີແລ້ວ. 5-6 ປີເນາະ ເຮືອນຫຼັງນີ້ເນາະ. ແຕ່ກີ້ແຕ່ກ່ອນ ຈຸເຈົ້າຢູ່ພຸ້ນເນາະ ຢູ່ຊາຍແດນເນາະ. ໂດຍ. ໃຫ້ກໍມາປຸກຢູ່ພີ້ພີ່ນ້ອງເອີຍ. ໂດຍ. ຍ້າຍຖິ່ນຖານວ່າຊັ້ນຊະເນາະ ບ່າວເຜິ້ງເນາະ. ໂດຍ. ຈາກບ້ານຊາຍແດນມາຢູ່ບ້ານສະກີ້ພີ່ນ້ອງ. ມັນກໍຊິແຕກຕ່າງກັນແດ່ເນາະ ມາຢູ່ພີ້ກັບຢູ່ພຸ້ນເນາະ. ໂດຍ. ຢູ່ພີ້ກໍຊິຄ້າຂາຍບໍ່ຄ່ອຍມີປານໃດ. ແມ່ນ ໝູ່ຢູ່ນີ້ ບໍ່ຄືຢູ່ຊາຍແດນເນາະ ໄດ້ຫຍັງກໍເອົາໄປຂາຍໄດ້ຢູ່ຫັ້ນເນາະ. ຄືຄົນສະຫວັນເນາະລາວເນາະ. ແມ່ນ ສຳນຽງລາວຄືສະຫວັນເລີຍເດ້. ຂ້ອຍເຫັນຄັ້ງແລກຢູ່ເຮືອນນ້ອງປັບປີ້ ຂ້ອຍຍັງທ້ວງວ່າ ເຂົາເຈົ້າເປັນໝູ່ກັນບໍ່ກັບອັນນ້ອງປັອບ? ໂອ້ ລາວໄປເຝົ້າໄຂ່ນ້ອງເພິ່ນເບິດມື້ໄດ໋ມື້ນີ້ໄດ໋. ເປັນໝູ່ກັນ ແຕ່ຍັງນ້ອຍ ກໍເລີຍຕາມມາເນາະ. ໂດຍ. ເມື່ອວານນີ້ບ່າວລີຕາມມາຫາເຈົ້າຢູ່ພີ້ບໍ່? ບໍ່ແຫຼະ ເຮົາ ລາວເຈີເຈົ້າຢູ່ພຸ້ນ? ເຈີເຮົາໄປຫຼິ້ນຢູ່ບ່ອນເດີ່ນນະ. ອໍ ແລ້ວເຮົາເອົາຫຼານ ພໍດີລາວ ໂດຍໆ ເອີ້ນ ພໍດີເຮົາມາສົ່ງໜໍ່ໄມ້ໃຫ້ໝູ່ເຮົາ. ຊາວກາງເດີ່ນເດ້. ເຈົ້າຫາຫຍັງຄູ່ມື້ນີ້? ຫາໜໍ່ໄມ້ຂາຍບໍ່? ເທື່ອຫາໃຫ້ແມ່ຂາຍຢູ່ຕະຫຼາດ ຢູ່ຊາຍແດນນັ້ນແຫຼະ. ເທື່ອແມ່ເຮົາໄປຂາຍ ບາງມື້ກໍເອົາຫຼານ. ກໍສົມມຸດວ່າເອື້ອຍໄພ້ເພິ່ນບໍ່ຢູ່ກໍໃຫ້ເຈົ້າເອົາຫຼານເນາະ. ໂດຍ. ລາວເຮັດຫຍັງຊະເອື້ອຍໄພ້ເຈົ້າ? ດຽວກໍລາວໄປເສຍຫຍ້າ. ເສຍຫຍ້າມັນບໍ່? ຄົນນ້ອຍເນາະ ປະມານ 2 ປີກວ່າ 3 ປີເນາະ 3 ປີແລ້ວມັ້ງນີ້. ຍັງ ລາວເກີດເດືອນ 1 ວັນທີ 25 ເດືອນ 1 ປີ 2024 24 ບໍ່ 23 23 ບໍ່ 24 24 25 26 ເກີດປີນີ້ 26 ແລ້ວປີນີ້. ໂດຍ. ປີປາຍບໍ່? ປີ 9 ເດືອນ. ສອງແລ້ວ ເນາະ 2 ປີປາຍ 2 ປີກວ່າ. ຜູ້ເປັນນ້ອງ 2 3 ເດືອນ. ຮຽນເວົ້າແລ້ວລະວ່າ ບໍ່ຢ້ານເນາະ. ເປັນໝົດ ເວົ້າເປັນເບິດແລ້ວ. ເປັນ ເປັນໝົດ. ເວົ້າພາສາລາວເຮົາບໍ່? ບໍ່ຮູ້. ເວົ້າແຕ່ລາວເທິງ. ເວົ້າແຕ່ລາວເທິງ. ພໍ່ແມ່ເວົ້າລາວເທິງ. ພໍ່ແມ່ເປັນລາວເທິງ. ເວົ້າລາວເທິງ. ແຕ່ຄັນສອນເພິ່ນກໍໜ້າຊິໄດ້ຢູ່ ເພາະເພິ່ນຍັງນ້ອຍ. ໄປຢູ່ນຳຝຣັ່ງຊ່ຳນີ້ກໍເວົ້າຝຣັ່ງໄດ້ແຫຼະ. ອ້າວ ເຮົາກໍຢູ່ນຳເຮົາ ເຮົາກໍຍັງສອນພາສາລາວ. ຍອມຮັບວ່າ ເຈົ້າກໍສອນພາສາລາວຫຼາຍໆເດີ. ແບບລູກລາວແບບ ເດີ ມີແຕ່ຄົນຂາວໆເນາະ. ຂ້ອຍຄິດວ່າລູກ ຜົມກໍສີທອງຊ່ຳເນາະ. ແມ່ນ ຄິດວ່າເປັນລູກຊອດຊະດອກ. ຕັດອັນນັ້ນກໍ ພໍ່ລາວເປັນແບບໃດ ໜ້າຕາ? ພໍ່ລາວນະ. ຂ້ອຍໜ້າຊິເຄີຍເຫັນຢູ່ບໍ່ລາວເອີຍ? ເຈົ້າເຄີຍເຫັນລາວບໍ່? ໂຕໃຫຍ່ ຂາວໆ. ຈະໄດ້ແນວພໍ່ຊະເນາະ. ບໍ່ ຕອນຂ້ອຍເຂົ້າມາຫາອັນນ້ອງນ້ອຍນີ້ ໜ້າຊິເຄີຍເຫັນລາວຢູ່ ພໍ່ນ້ອງອັນນີ້ນະ. ຕອນເຮັດເຮືອນນ້ອງນ້ອຍນະ ຕອນນັ້ນນະ ເພາະວ່າບໍ່ໄດ້ເຂົ້າມາດຸປານໃດ. ໂດຍ. ເຂົ້າມານັບຄລິບນະໄດ້ພີ່ນ້ອງ ປະມານຫ້າຫົກເຈັດຄລິບເທົ່ານັ້ນແຫຼະ. ໂດຍ ຄືກັນນັ້ນແຫຼະ ທາງຂ້ອຍກໍໄດ້ເຂົ້າມານຳບ່າວບຸນເພິ່ນຊື່ ໆ. ຊ່ວງບ່າວບຸນສາລະວັນເຮັດເຮືອນນ້ອງນ້ອຍເດ້ ຊ່ວງນັ້ນນະ ເຈົ້າກໍຢູ່ຢູ່ລະວະ ຫຼືວ່າເຈົ້າບໍ່ໄດ້ ຢູ່? ລາວຢູ່ ຢູ່ ຂ້ອຍເຫັນຢູ່. ຢູ່ເອົາຫຼານນີ້ແຫຼະ. ແຕ່ວ່າທີມງານບໍ່ໄດ້ມາ ບໍ່ໄດ້. ໂອ້ ເຮັດເຮືອນລາວແລ້ວນີ້ກໍເກືອບປີແລ້ວແມ່ນບໍ່? ແມ່ນໆ. ໂດຍ. ເກືອບປີພີ່ນ້ອງເນາະ. ເຈົ້າກໍເບິ່ງຢູ່ລະວະ ຢູ່ອັນຕອນເຮັດເຮືອນນ້ອງນ້ອຍ ຕອນທີມງານເຂົ້າມາ ຕອນຂຶ້ນເຮືອນລາວ ແລ້ວເຈົ້າກໍໄປບໍ່? ເຮືອນນ້ອງນ້ອຍນີ້. ບໍ່ ມີແຕ່ຢູ່ເຮືອນນັ້ນແຫຼະ. ຕອນຂຶ້ນເຮືອນລາວນະ ຂ້ອຍຍໍເຂົ້າມາໃຫ້ເຂົາເຈົ້າຢູ່ໃນນີ້ຢູ່. ເອີ ເຈົ້າຍົກເຂົ້າມາໃຫ້ເຂົາເຈົ້າກິນຢູ່ນີ້. ໃຫ້ຊ່າງເດ້. ເອົາຫຼານຢູ່ເທິງເຮືອນນັ້ນແຫຼະ. ຕອນນັ້ນລາວຍັງບໍ່ກ້າເດ້ ລາວຍັງອັນນັ້ນຢູ່. ຕອນດຽວນີ້ອັນ ຢາກອາຍບໍ່? ບໍ່ໄດ້ອາຍ ແຕ່ເຂົາຈະເວົ້ານຳ. ເອີ ໂອ້ຍ ບ່າວເຜິ້ງ ລາວບໍ່ໄດ້ຢາກອາຍ. ເຮົາບໍ່ໄດ້ເວົ້ານຳ ເພື່ອນຄົນເລັກໆນ້ອຍໆ ມານ້ອງ. ໂດຍ ໄປໃຫ້ນ້ອງພາຍ່າງເລາະເບິ່ງ. ເຮືອນຫຼັງນີ້ຕ້ອງເຄົາລົບເດ້ພີ່ນ້ອງເນາະ. ລາວເປັນຄົນກ້າເດ້ພີ່ນ້ອງເອີຍ ລາວບໍ່ໄດ້ຢາກອາຍ. ໂດຍ ຂະໜາດວ່າຊຸມເຮົາມາຄັ້ງແລກ ເວລາຝົນຕົກນີ້ລຽບຮ້ອຍເດ້ເນາະ ສາດເຂົ້າມາເລີຍເນາະ. ເບິດເລີຍ. ຄືກັນກັບບ້ານນ້ອງປັບປີ້ພີ່ນ້ອງເນາະ. ດຽວກັນ ເອົາມາຫຍັງສານີ້ນ້ອງ? ບັງແບບນີ້ແຫຼະ ຜ້າກັນແສງ. ໂອ້ ໜ້າຝົນຊັ້ນເນາະ. ເວລາຝົນຕົກມັນກໍເອົາບໍ່ຢູ່ແລ້ວ. ໂດຍ ເນາະ ມັນສາດເຂົ້າມາແລ້ວ. ຈະຈັບແຮງອີ່ຕູ້. ບໍ່ ຊິໄປຈົກຫູລາວ. ມີລາວໃສ່ກັບແມ່ນ ຈົກທີ່ຕົວແລ່ນໃຈເນາະ. ນ້ອງລ້ຽງ ເວລາຍາມຝົນມັນ ສາດເຂົ້າຢູ່ບໍ່? ເວລາມັນສາດມັນເຂົ້າປຽກເບິດເລີຍແມ່ນບໍ່? ບໍ່ ທາງໃນນັ້ນແຫຼະ ກໍບໍ່ໄດ້ສາດປານໃດ. ເພາະວ່າໂຕນີ້ຫາງມັນຍາວເນາະ ຫາງດິນມັນຍາວຢູ່ເນາະ. ໂດຍ ແຕ່ກໍຄືຊິປຽກຢູ່ ທາງກາງ ທາງເທິງເຮືອນນັ້ນແຫຼະປຽກ. ຮົ່ວບໍ່? ຮົ່ວ. ໃຜເຈາະອັນນີ້? ເຈາະສ່ອງເບິ່ງຫຍັງອັນນີ້? ເຈາະເບິ່ງ. ໂດຍ. ຫ້ອງນອນສາວໂສດ ບ່ອນຢູ່ບ່ອນເຊົາເພິ່ນ ພີ່ນ້ອງເອີຍ. ໂອ້ ລາວກໍລ້ຽງເປັດລ້ຽງໄກ່ຢູ່ເດ້ ລາວກໍໄດ້ເນາະ. ນອນກັນແບບໃດນີ້ນ້ອງ ຢູ່ເທິງເຮືອນ? ນອນຢູ່ນີ້ແຫຼະ. ອະນຸຍາດຂຶ້ນໄປເບິ່ງໄດ້ບໍ່? ໄດ້. ໄປ ໄປ ໄປຕິ ໄປ ໄປເບິ່ງທາງເຮືອນ. 18 ປີເນາະ ປີນີ້ເນາະ. ໂດຍ. ຖືວ່າແບບກະສຸດໆຢູ່ເຮືອນລາວເນາະ. ນ້ອງວຸ້ນກັບນ້ອງຫຍັງເກາະຊື່ເພິ່ນ? ນ້ອງວຸ້ນ ນ້ອງຫວານ. ນ້ອງວຸ້ນກັບນ້ອງຫວານ. ວຸ້ນຫວານ. ເປັນເດີ່ນງາມເດ້ພີ່ນ້ອງ ຕົ້ນໄມ້ຕົ້ນເພິ່ນກໍຕັດລະ. ແມ່ນ. ເອົາຂຶ້ນເບິ່ງໜ້ອຍເນາະ. ໂອ້ຍ ແບບນີ້ເນາະ. ອຶບ. ໂອ້ ມີໃສຫ້ອງນອນເຈົ້າ? ເປີດປະສົບການໃໝ່ພີ່ນ້ອງເນາະ. ອັນນີ້ບໍ່ເພິ່ນ? ໂອ້ ເພິ່ນນອນຢູ່ຫັ້ນພີ່ນ້ອງເນາະ. ສະອາດດີເນາະ. ໂດຍ ໂລ່ງສະບາຍຢູ່ພີ່ນ້ອງເນາະ. ແຕ່ວ່າຫາກຢ້ານແຕ່ຝົນຮົ່ວແຫຼະເນາະ. ເຄື່ອງຂອງກໍບໍ່ຫຼາຍ. ຄັ້ງແລກເດີພີ່ນ້ອງ ມາຫາເຂດນ້ອງລຽງ ນ້ອງລຽງພີ່ນ້ອງເນາະ. ເພື່ອນຂອງ ເພື່ອນນ້ອງປັອບ ເພື່ອນນ້ອງປັອບປີ້ເນາະ. ຮ້ອງງ່າຍໆ ນ້ອງປັອບເນາະ. ຊື່ຈິງເພິ່ນນະຊື່ນ້ອງປວງບໍ່? ຊື່ຈິງນະ ຊື່ລາວນະ ຊື່ນາງເປືອງ. ເປືອງ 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 ເປືອງ. ແມ່ນ. ໂອ້ຍ ຮ້ອງປັອບຫັ້ນແຫຼະດີແລ້ວ. ຮ້ອງຍາກ ຮ້ອງໃຜສະຫຼະຢູ່ນີ້? ເອື້ອຍກັບອ້າຍ. ຮ້ອງເອື້ອຍກັບອ້າຍ. ໂດຍ. ອັນນີ້ຮ້ອງພີ່ເອື້ອຍກັບອ້າຍ. ໃຜສະນະ? ໂດຍ. ນ້ອງກັບແມ່ບໍ່? ນ້ອງເຮົາກັບນ້າສາວນະ ແມ່ ນ້ອງກັບນ້າສາວ. ໃຜມານະ? ນ້ອງກັບນ້າສາວເພິ່ນ. ໂອ້ຍ ນ້ອງສາວເພິ່ນ. ໂອ້ ແມ່ນ້ອງອັນນັ້ນເນາະ ອັນນີ້ແມ່ນ້ອງ ແມ່ນ້ອງຫຍັງນະ? ນີ້ເດ້ເພິ່ນ ແມ່ນ້ອງແອນ. ແມ່ນ້ອງແອນ. ໂດຍ ແຕ່ເພິ່ນເສຍແລ້ວ. ອໍ ແມ່ນໆ ຮູ້ຢູ່ ຮູ້ຢູ່ເນາະ. ໂດຍ ໃຊ່ລະ ຂຶ້ນມາພີ້ເບິ່ງຢູ່ຫັ້ນເນາະ. ເອື້ອຍກັບນ້ອງ ເອື້ອຍກັບນ້ອງມາຢືນທຽບກັນເບິ່ງ. ນ້ອງຄືໃຫຍ່ກວ່າເອື້ອຍບາດ. ທຳມະດາເດ້ອາຈານເນາະ ນ້ອງ ສ່ວນມາກນ້ອງຊິໃຫຍ່ກວ່າເອື້ອຍ. ເນາະ ເນາະ ສະບາຍດີເດີຫຼ້າເດີ. ຊື່ແນວໃດຫຼ້າ? ຊື່ລ້ວນ. ນ້ອງລ້ວນ. ນ້ອງ ລ້ວນກັບນ້ອງ ອໍ ລຽງລວດ. ນ້ອງລຽງກັບນ້ອງລ້ວນ. ລ້ວນ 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 ແບບວ່າບໍ່ສຸກຫັ້ນນະ ລ້ວນເອົາໜ້ອຍໜຶ່ງ ປະມານນີ້. ມັນຍັງບໍ່ສຸກ ລ້ວນ ຊີ້ນຫັ້ນນະ. ລ້ວນ ລ້ວນກໍຄືແບບລ້ວນຊີ້ນ. ລ້ວນໄຟບໍ່? ອັນນີ້ລ້ວນເດ້ບໍ່ເພິ່ນ? ກໍລ້ວນແຫຼະ. ເຂົ້າໂຮງຮຽນຢູ່ບໍ່ນ້ອງ? ເຂົ້າຢູ່. ຫ້ອງໃດ? ປ.5 ແລ້ວອອກ. ອ່ານໄດ້ຢູ່ລະຫວາ? ອ່ານໄດ້ຢູ່. ພາສາລາວເຮົາ. ພາສາຫວຽດນີ້ລະ ໄດ້ບໍ່? ພາສາຫວຽດບໍ່ຮູ້. ແຕ່ເອື້ອຍເພິ່ນໜ້າຊິຮູ້ຢູ່ພາສາຫວຽດນີ້. ແຕ່ກີ້ແຕ່ກ່ອນກໍຢູ່ບ້ານຊາຍແດນຄືກັນບໍ່? ແມ່ນ. ນຳກັນ. ອໍ ຫາກໍຍ້າຍມາຢູ່ນີ້ 5 ປີເນາະ. ເອື້ອຍເຈົ້າໄດ້ສະໄດ້ບໍ່ພາສາຫວຽດ? ໄດ້ ຄົນນີ້ໄດ້. ໄດ້ໜ້ອຍໜຶ່ງ. ຫັ້ນນະເນາະ ເພາະວ່າເພິ່ນຢູ່. ກິນເຂົ້າເດ້? ກິນເຂົ້າລະ ອັນເກີມ. ອັນເກີມ. ກິນນ້ຳເດ້ຊະ? ອົງເໜືອກ. ອົງເໜືອກ. ຮະ? ອົງເໜືອກກິນນ້ຳ. ອົງເໜືອກ. ຄັນບໍ່ຢາກເດ້ຊະ? ບໍ່ຢາກເດ້. ບໍ່ຮູ້ຫຼາຍ. ບໍ່ຮູ້ຫຼາຍ. ໜຶ້ງເຂົ້າໜຶ້ງຫຍັງເຂົາເປັນບໍ່? ບໍ່ຮູ້ພາສາຫວຽດ. ຕອນເຈົ້າຢູ່ນະ ເຈົ້າບໍ່ໄດ້ເຮັດບໍ່ ຮ້ານອາຫານຢູ່ໃນຫັ້ນ ແຖວຊາຍແດນນະ? ບໍ່ໄດ້ເຮັດນະ. ເພິ່ນມີແຕ່ເຂົ້າໄປເຮັດແມ່ບ້ານຢູ່ສະຫວັນ. ກໍຄືເຈົ້າຈົບຫ້ອງໃດ? ບໍ່ໄດ້ຈົບຫ້ອງໃດເລີຍ? ບໍ່ໄດ້ຈົບ. ປ.1 ກໍບໍ່ໄດ້ຈົບ? ບໍ່ໄດ້ຈົບ ແບບເຮົາຮຽນຢູ່ ມ.1 ແບບເຮົາຮຽນແດ່. ເອົາ ເຈົ້າເຄີຍເຂົ້າຫ້ອງ ມ.1 ມ.1 ຫຼື ປ.1? ປ.1. ປ.1 ປ.1. ນ້ອງນີ້ ປ.5 ເນາະ. ປ.5. ນ້ອງລ້ວນນີ້ ປ.5. ນ້ອງລ້ວນກັບນ້ອງລຽງ. ສະແດງວ່ານ້ອງເພິ່ນນີ້ກະໜ້າຊິອ່ານພາສາໄທໄດ້ຢູ່ເນາະ. ໄດ້ຢູ່. ໄດ້ໜ້ອຍໜຶ່ງບໍ່ ຫຼືໄດ້ເລີຍ? ຖືວ່າແບບຢ້ຽມແລ້ວ ດີແລ້ວ. ຂຽນໄດ້ບໍ່? ຂຽນໄດ້. ອໍ ອ່ານໄດ້ຂຽນໄດ້ ເກັ່ງເນາະ. ແມ່ນລະ. ເຈົ້ານອນຢູ່ເຮືອນຫຼັງໃດຊັ້ນເນາະ? ນອນນຳກັນ. ເອົາ ນອນນຳກັນ. ໂດຍ. ອໍ ກິນເງາະແຕ່ຍາມຝົນເນາະ. ແລ້ວກໍຍາມນີ້ໄດ໋ນີ້ ພີ່ນ້ອງເນາະ. ເພາະວ່າມັນຮ້ອນແລ້ວເດ້. ເຮົາກໍຊິໄດ້ມາອັບເດດໃຫ້ປ້າລຸງເພິ່ນເບິ່ງບ່ອຍໆຢູ່ດອກ ພີ່ນ້ອງເນາະ. ຢູ່ ເພາະວ່າເຮົານີ້ແຫຼະ ຕອນນີ້ກຳລັງເຄສໜ້າຊ່ວຍເຫຼືອກໍຄືນ້ອງປັອບເນາະ ຕອນນີ້ກໍ ໂດຍ ເພິ່ນກໍ ໂອ້ຍ ພີ່ນ້ອງເອີຍເນາະ ອີ່ຕົນເພິ່ນຢູ່ເນາະ ເພິ່ນກໍເປັນລູກກຳພ້າເນາະ. ໂດຍ ເປັນແນວໃດ ອັນໝູ່ເຈົ້າ ຊີວິດລາວ ນ້ອງປັອບນີ້ ຖ້າທີ່ຊຸມເຈົ້າຮູ້ຈັກກັນມາ ເປັນແບບໃດ? ກໍຊີວິດລາວກໍໜ້າສົງສານຢູ່ບໍ່? ໜ້າສົງສານແຫຼະ ເພາະພໍ່ກໍບໍ່ຢູ່. ຕ້ອງຮັບພາລະເນາະ. ໂດຍ. ແຕ່ວ່ານ້ອງລາວມີຈັກຄົນກໍລາວວ່າຫົກຄົນບໍ່? ແມ່ນເດ້ ຫົກ ນ້ອງເດ້ເນາະ ຫົກ ລວມລາວກໍເຈັດ ເຈັດ ລວມກັບລາວກໍເຈັດ ເພາະວ່າລາວເປັນເອື້ອຍກົກເດ້. ແຕ່ນ້ອງເພິ່ນນີ້ສອງຄົນນີ້ ນ້ອງໃຫຍ່ໝົດແລ້ວເນາະ ຕອນນີ້ມີແຕ່ລ້ຽງແຕ່ຫຼານແມ່ນບໍ່? ລ້ຽງຫຼານ ມີແຕ່ນ້ອງ ຍັງອີກຜູ້ໜຶ່ງນ້ອງຫຼ້າ ສ່ຳໃດ? ຜູ້ຊາຍ. ສ່ຳໃດ? ໄດ້ແຫຼະ 12 ປີ. 12 ປີກໍເລີ່ມຮູ້ຈັກຄວາມແລ້ວ. ໂອ້ຍ 12 ປີຢູ່ພີ້ ຍັງດື້. ດື້ບໍ່? ດື້. ເອີ ກໍດື້ຢູ່ ແຕ່ກໍໃຫຍ່ເຕີບແລ້ວເນາະ ກໍເລີ່ມຮູ້ຈັກຄວາມແລ້ວ ເປັນຈັ່ງໃດ? ຄອບຄົວຊຸມເຈົ້າມີກັນຈັກຄົນເກາະ? ສີ່. ພີ່ນ້ອງມີສີ່ຄົນເນາະ. ໂດຍ. ຜູ້ຊາຍ ຜູ້ຊາຍສອງ ຜູ້ຊາຍສອງ ຜູ້ຍິງສອງ ກໍຄືເຈົ້າກັບນ້ອງ ໂດຍ. ນ້ອງລ້ຽງ ນ້ອງລ້ວນ ພີ່ນ້ອງເອີຍເນາະ. ຈັກຊິຊື່ໃຫ້ລາວແນວໃດ ຊື່ໃໝ່? ເອົາໃຫ້ປ້າລຸງເພິ່ນຕັ້ງໃຫ້ກໍແລ້ວກັນ ພີ່ນ້ອງເນາະ. ຈັ່ງຮ້ອງງ່າຍໆເນາະ. ໂດຍ ດຽວຊິເອົາມາບອກນ້ອງເພິ່ນເນາະ. ເອົານ້ອງລຸນບໍ່? ນ້ອງລຸນ ລຸນແບບວ່າ ບໍ່ໄດ້ເດ້ ຊື່ລຸນນີ້ອາຈານ. ລຸນນີ້ຄືວັນໃໝ່ເດ້ເນາະ ອະລຸນສະຫວັດນີ້ຄືແບບນ້ອງວັນໃໝ່ຊີ້ນະ ຄວາມໝາຍຂອງເພິ່ນເນາະ. ເອົາ ຈັ່ງໃດກໍຄອມເມັນກັນເຂົ້າມາ ພີ່ນ້ອງເນາະ ວ່ານ້ອງສອງຄົນເພິ່ນນີ້ເນາະ ເໝາະກັບສາຍາແນວໃດແດ່ ພີ່ນ້ອງເນາະ. ໂດຍ. ບໍ່ ກໍຄືແບບພີ່ນ້ອງທາງອັນພີ່ສະໃພ້ເຈົ້ານີ້ ລາວເຄີຍມີຝາແຝດບໍ່? ບໍ່ໄດ້ເຄີຍ ມີແຕ່ແມ່ເຖົ້າເຮົາມີ. ແມ່ເຖົ້າເຈົ້າ? ບໍ່ແມ່ນນີ້ບໍ່ນ້ອງເຈົ້າ? ເອີ ບໍ່ແມ່ນ ສະແດງວ່າ ຕົວນ້ອຍໂພດ. ນ້ອງເຮົາໄປຢູ່ ອັນນະ ອໍ ໄປເຮັດວຽກບໍ່? ໄປຊາຍແດນກັບແມ່ເຮົາ ໄປແກ່ນ້ຳ ອັນນະ ອອງນ້ຳມັນ. ແມ່ເຖົ້າສ່ຳໃດລະ? ໂອ້ ແມ່ເຮົາຍັງບໍ່ໄດ້ເຖົ້າປານໃດ ຍັງໜຸ່ມຢູ່ ປະມານ ປະມານຈັກປີລະ? 30 ປາຍ. ເຮົາບໍ່ຮູ້ 40 ກວ່າໆເນາະ ປະມານນັ້ນເນາະ ໄດ້ບໍ່? ໄດ້ ໄດ້ 40 45 ນັ້ນແຫຼະ. 45 ເນາະ. ໂດຍ. ເຈົ້າເຮັດວຽກຫຍັງຊັ້ນລະ? ໄປໄຮ່ ໄປໄຮ່ບໍ່? ໄຮ່ ໄກບໍ່ໄຮ່ເຈົ້າ? ນີ້ໃກ້ເຮືອນ ໃກ້ນີ້ ໃກ້ເຮືອນ. ໂອ້ ປູກຫຍັງ ປູກມັນນະ. ຈັກມື້ພາໄປເດີ. ໂດຍ. ດຽວໄປເສຍຫຍ້າຊ່ອຍເດີ. ໂອ້ຍ ໄຫວຢູ່ບໍ່ອາຈານ? ຂ້ອຍຢ້ານແດດ ຢ້ານບໍ່ໄຫວຮະ. ອັນມື້ນີ້ຍັງໄຄຢູ່ ມື້ນີ້ນະ ມັນ ບໍ່ໄຫວກໍໄຫວເອົານີ້ແຫຼະ. ມັນອັນນັ້ນເດ້ ມື້ນີ້ມັນຝົນຕົກເດ້ ມັນຄຶ້ມນະ. ອັນນີ້ຊິໄປເຝົ້ານ້ອງປັອບຕໍ່ບໍ່? ຊິໄປຫຼິ້ນນຳນ້ອງປັອບບໍ່? ຈັກໜ້ອຍກໍໄປຫາລາວ. ເອົາ ຈັກໜ້ອຍຊຸມເຮົາກໍຊິໄປຄືກັນເນາະ ໄປຢ້ຽມຢາມນ້ອງປັອບເພິ່ນກ່ອນເນາະ. ອັນພໍດີວ່ານ້ອງເພິ່ນບໍ່ສະບາຍ. ໂດຍ. ແມ່ນບໍ່? ໂດຍ. ເຂົ້ານ້ຳເກືອຢູ່ມື້ນີ້ເນາະ. ໂດຍ. ຍັງບໍ່ເບິດຊ້ຳຕິ. ເຮົາໄປຫາລາວແຕ່ເຊົ້າ ໄປຢູ່ນຳລາວ. ຢູ່ ໄປ ໄດ້ເຝົ້າລາວ ໄດ້ພາລາວໄປບ້ານດົງຢູ່ບໍ່? ໂດຍ ໄປນຳກັນ. ອໍ ບ່າວຊຽງບໍ່ພາໄປ? ໂດຍ. ຫຼືວ່າ ຮູ້ຈັກເພິ່ນບໍ່ນີ້ຜູ້ນີ້? ບໍ່ຮູ້. ເຈົ້າເດ້ ລາວຮູ້ເຈົ້າບໍ່? ຈັກແລ້ວ ຈັກລາວຮູ້ຫຼືບໍ່ ຮູ້ຢູ່ບໍ່ເນາະ? ກໍຮູ້ແລ້ວເນາະ ເພາະວ່າໄປເຮືອນນ້ອງນັ້ນເດ້ ເຮືອນນ້ອງປັອບເນາະ ນະ ເຮືອນນ້ອງປັອບເດ້ ໄປເຫັນເພິ່ນຢູ່ເຮືອນນ້ອງປັອບ. ມື້ໃດ ມື້ໃດ? ມື້ນີ້ແລ້ວ. ໂອ້ຍ ຫາກໍຊິຮູ້ຈັກມື້ນີ້ບໍ່? ໂດຍ. ບອກລາວກ່ອນພີ່ນ້ອງ ເຜື່ອ ອັນນີ້ອາຈານລາວພີ່ນ້ອງເນາະ. ເຮົາກໍ ເດີນ້ອງເດີ ເພິ່ນຊື່ອາຈານລາວເດີນີ້ເດີ. ໂດຍ. ຊ່ອງຢູທູບຂ້ອຍນະຊື່ບ່າວລາວສະຕູດິໂອບໍ່ເນາະ. ແມ່ນ ຊັ້ນບໍ່? ໂດຍ ໂດຍ. ອັນນີ້ບ່າວອີຫຍັງ ວາດສະໜາບ່າວເຜິ້ງ ປ່ຽນຊື່ໃໝ່ແລ້ວ. ຍັງບໍ່ທັນປ່ຽນຢູ່ເດ້. ເອີ ຂ້ອຍເຫັນຈະປ່ຽນແຫຼະ. ບໍ່ ຄົນລະຊ່ອງ. ອ່ະ ແມ່ນບໍ່? ໂດຍ ຊ່ອງສຳລອງບໍ່ນະ? ໂດຍ ແມ່ນແລ້ວ. ເຮົາບໍ່ຄ່ອຍໄດ້ລົງດອກພີ່ນ້ອງ ຕົວນັ້ນກໍໄດ້. ເອົາ ເປັນຫຍັງຄືບໍ່ລົງ? ມັນສະຫຼັບອອກສະຫຼັບເຂົ້າ ມັນຢ້ານມັນເດ້ງ ແບບບໍ່ໄດ້ຈື່ອີເມວຫັ້ນນະ. ບໍ່ເດ້ງ ບໍ່ເດ້ງ ປ່ຽນເອົາລົງ. ບໍ່ແມ່ນ ມັນມີຄລິບຊິລົງ. ມີໃຜທີ່ວ່າ ອັນ ບໍ່ມີແຕ່ບ່າວລີແລ້ວວ່າເຂົາມາຖ່າຍເຈົ້າເນາະ. ບໍ່ ບ່າວບຸນແຫຼະກ່ອນເນາະ. ມີແຕ່ອ້າຍ ອໍ ບ່າວລີ ແຕ່ວ່າເປັນເຂດນ້ອງເພິ່ນ ຂາວໆແຫຼະ ມີແຕ່ຄົນດຽວລາວ. ບ່າວລີ ໂດຍ ບ່າວລີຊາແນວ ບ່າວລີສະພານບຸນ ຄົນດຽວກັນ. ບ່າວລີສະພານບຸນແຫຼະ ເພິ່ນເຂົ້າມາຖ່າຍນະ. ຄົນແລກເລີຍບໍ່? ໂດຍ. ຄັ້ງແລກເລີຍໃນຊີວິດ. ກໍຄືຂ້ອຍກັບບ່າວເຜິ້ງເປັນຄົນທີສອງ. ກັບ ອ້າຍຜູ້ໜຶ່ງທີ່ຖ່າຍກັບໝູ່ນັ້ນແຫຼະ. ໃຜ? ບ່າວຕູນແມ່ນບໍ່? ໂດຍ. ຄົນສູງໆຫັ້ນເນາະ. ໂດຍ. ຄົນສູງໆ ບ່າວຕູນເດ້. ເອີ ບ່າວຕູນ. ອ້າວເນາະ ຊິເວົ້ານັ້ນກໍບໍ່ຖືກ. ກັບໝູ່ ແລະໃຜອີກ? ລຸງເຮີມບໍ່? ລຸງເຮີມຍັງບໍ່ໄດ້ຖ່າຍນ້ອງເພິ່ນ. ເອີ ນ້ອງນີ້ເຄີຍອອກກ້ອງບໍ່ນ້ອງ? ບໍ່ເຄີຍ. ຄັ້ງແລກໃນຊີວິດບໍ່? ຄັ້ງແລກ. ເອີ ຕື່ນເຕັ້ນບໍ່ນ້ອງ? ທຳມະດາເບິ່ງລາວເນາະຫັ້ນນະ. ເບິ່ງລາວເປັນຄົນແບບວ່າບໍ່ໄດ້ຢ້ານກ້ອງຫັ້ນນະ. ເຄີຍຫຼິ້ນຕິກຕັອກບໍ່? ເຄີຍ. ອໍ ໂອເຄ. ຊື່ຊ່ອງຕິກຕັອກເຈົ້າໄດ້ຫະ? ເຟສບຸກກໍຫຼິ້ນເນາະ. ຫຼິ້ນ. ຄະແນນຄົນຢູ່ໃນໂລກໂຊຊຽວຊິບໍ່ຢ້ານປານໃດພີ່ນ້ອງເອີຍເນາະ. ເອີ ເອີ້ນນ້ອງລາວ ລາວມາໂລດໄດ້ບັດນີ້. ແມ່ນ ເພາະວ່ານ້ອງເພິ່ນເຄີຍອອກກ້ອງເດ້ເນາະ. ມັນກໍບໍ່ໄດ້ແຕກຕ່າງກັນດອກກັບ ໂອ້ຍ ຝົນຕົກ ເວລາເຮົາຫຼິ້ນ ຝົນຕົກແລ້ວບາດນີ້ ຕິກຕັອກກັບ ພີ່ນ້ອງເນາະ ລົງເຟສບຸກນະ. ເອົ້າ ຄັນຊັ້ນທາງບ່າວເຜິ້ງຊິຂໍໂຕລ່ຳລາກ່ອນເດີເນາະ. ຝົນຕົກແລ້ວເດີບັດນີ້ ໄປແລ້ວບໍ່? ໄປແລ້ວ. ໂດຍ ເອົ້າເນາະ ຄລິບນີ້ບ່າວເຜິ້ງໄປແລ້ວພີ່ນ້ອງເນາະ. ສະບາຍດີຈ້ະ. ໄປແລ້ວ ບ່າວເຜິ້ງໄປແລ້ວ ໄປພີ່ນ້ອງ.